ມື້ນີ້ຈະມາສອນການແຕ້ມຝາໄມ້ທີ່ຢູ່ໃນໂປຣແກຣມ Revit. ເຮົາຈະແຕ້ມໃສ່ຢູ່ໃນອາຄານທີ່ເຮົາອອກແບບມາ, ກໍຄືຕົວນີ້ຈະເປັນອາຄານທີ່ຂ້າພະເຈົ້າອອກແບບມາຮຽບຮ້ອຍແລ້ວເນາະ. ຄືວິທີການແຕ້ມຝາໄມ້, ເຮົາຈະແຕ້ມຝາໄມ້ ຄືກັບຢູ່ໃນອາຄານຕົວນີ້, ຕົວນີ້ຈະເປັນຝາໄມ້, ແຜ່ນຕົວນີ້ຈະມີຄວາມກວ້າງແມ່ນ 150. ສະນັ້ນ ເຮົາຈະໄປແຕ້ມສ່ວນໃຫຍ່ໃສ່ຢູ່ໃນອາຄານຫຼັງນີ້ເນາະ. ຂ້າພະເຈົ້າຈະແຕ້ມຢູ່ໃນອາຄານຫຼັງໃດກໍໄດ້, ແຕ່ສຳລັບຂ້າພະເຈົ້າຈະມາແຕ້ມຢູ່ໃນອາຄານຕົວນີ້, ເຮົາຈະມາແຕ້ມໃສ່ບ່ອນນີ້ເນາະ. ວິທີການແຕ້ມຝາໄມ້ຕົວນີ້ ແມ່ນເຮົາຕ້ອງ ກ່ອນອື່ນ ເຮົາຕ້ອງເຂົ້າໄປຢູ່ໃນແຜນຜັງພື້ນຊັ້ນທີໜຶ່ງ ຄືຢູ່ໃນ floor plan ຕົວນີ້ ຕິດໄປຢູ່ທີ່ພື້ນຊັ້ນໜຶ່ງ ແລ້ວມາໃຊ້ຄຳສັ່ງ wall ໄປເລືອກເປັນຕົວ stone form ຕົວນີ້ຈະເປັນຝາແກ້ວ. ເຮົາຂີດມາເບິ່ງ ຕົວນີ້ຈະເປັນ stone form ເບິ່ງ 3D ຕົວນີ້ຈະເປັນຝາແກ້ວເນາະ ຈະເປັນແກ້ວ. ສະນັ້ນ ຖ້າເຮົາຄລິກໄປໃສ່ຝາແກ້ວຕົວນີ້ ແລ້ວເຂົ້າໄປທີ່ edit type ຫຼັງຈາກນັ້ນ ແລ້ວເຮົາມາປັດຄ່າ ກໍຄືປັດຄ່າຕົວ vertical grid ຕົວນີ້ ຢູ່ໃນບ່ອນ spacing ຕົວນີ້ ໃຫ້ເຮົາໃສ່ໄລຍະຫ່າງ vertical ກໍຄືລວງຕັ້ງ ລວງຕັ້ງແຕ່ນີ້ໄປຫານີ້ ດຽວນີ້ຫ່າງກັນ 1 ແມັດ 5. ສະນັ້ນເຮົາມາປັດກັນ 150 apply ເບິ່ງ ໂອເຄ ມັນຈະເປັນແບບນີ້. ສ່ວນຕົວຢູ່ລຸ່ມນີ້ຈະເປັນຕົວ spacing ຄືໄລຍະແຕ່ນີ້ໄປຫານີ້ຄືຫ່າງເທົ່າໃດ. ສົມມຸດວ່າເປັນ 5 ແມັດ ບໍ່ໃຫ້ມັນເຫັນ. ພວກນີ້ດຽວນີ້ມັນຈະເປັນຂອງອາລູມີນຽມຢູ່ໃນຝາແກ້ວ. ສະນັ້ນ ເຮົາຕ້ອງໄປແຕ້ມ profile ເພື່ອມາປ່ຽນຕົວຂອງອາລູມີນຽມຕົວນີ້. ວິທີແຕ້ມ profile ແມ່ນ ໃຫ້ເຮົາໄປທີ່ file ແລ້ວເຂົ້າມາທີ່ new ມາເລືອກເປັນ family ຕ້ອງເຂົ້າໄປທີ່ຊ່ອງ C ແລ້ວຄລິກໄປທີ່ program data ເຂົ້າມາທີ່ Autodesk ເຂົ້າໄປທີ່ Revit RVT 2020 ເລືອກໄປທີ່ family template ແລ້ວຄລິກໄປທີ່ family template ແລ້ວມາເລືອກເປັນທີ່ English 1 ຕົວນີ້. ທີນີ້ເຮົາຕ້ອງໄປເອົາຕົວ profile ຂອງ ຈະເປັນຕົວນີ້ profile ຄລິກໃສ່ profile ແລ້ວຄລິກ open. ເຮົາຈະໄປແຕ້ມໄມ້ແຜ່ນ ອັນນ່າ ໄມ້ນະ ຄື ທີນີ້ໃຫ້ເຮົາມາສັງເກດເບິ່ງວ່າຢູ່ນີ້ຈະເປັນຫົວໜ່ວຍ ມັນຈະເປັນແນວຢູ່ແລ້ວ, ສະນັ້ນເຮົາຕ້ອງໄປປ່ຽນຫົວໜ່ວຍໃຫ້ມັນເປັນມິນ. ວິທີປ່ຽນຫົວໜ່ວຍແມ່ນຄລິກໄປທີ່ Manage ແລ້ວມາເລືອກທີ່ Project Unit ຕົວນີ້. Length ຕົວນີ້ເຮົາຕ້ອງປ່ຽນເປັນ ຄລິກໃສ່ຄຳສັ່ງ Length ແລ້ວມາເລືອກເປັນ Unit. ຕົວນີ້ຍັງເປັນແນວຢູ່, ສະນັ້ນເຮົາມາປ່ຽນເປັນ Millimeter ຄລິກໂອເຄ ໂອເຄເຂົ້າມາ. ຫຼັງຈາກນັ້ນຄລິກໄປທີ່ຄຳສັ່ງ Create ເລືອກຄຳສັ່ງ Line ຄວາມໜາຂອງແຜ່ນໄມ້ອາດຈະໜາປະມານ 2 ມິນ 2 ຊັງຕີຫັ້ນນະ. ຄວາມກວ້າງອາດຈະປະມານ 15 ຊັງຕີ, ສະນັ້ນອາດຈະເປັນ 15 ແລ້ວຈະເປັນ 150 150. ເສັ້ນຕົວນີ້ຕ້ອງໃຫ້ມັນຕໍ່ກັນ, ເວລາທີ່ແຕ້ມ select ເບິ່ງ ມັນຈັບຈຸດແຕ່ລະຈຸດແລ້ວສະແດງວ່າມັນຕໍ່ກັນຢູ່ແລ້ວ. Load into project ໂຫຼດໄປຢູ່ໃນ project ຂອງເຮົາ. Project ຂອງເຮົາຈະເປັນຢູ່ລຸ່ມນີ້ project 1. ແລ້ວເຂົ້າໄປເບິ່ງ 3D ຄືເກົ່າ. ທີນີ້ເຮົາຄລິກໃສ່ຕົວຂອງອາລູມີນຽມແກ້ວຕົວນີ້ ແລ້ວຄລິກໄປທີ່ Edit Type ຕົວນີ້ Profile ຕົວນີ້. ດຽວນີ້ມັນຍັງເປັນ Default ສະນັ້ນເຮົາຕ້ອງປ່ຽນ Default ມາເປັນຕົວ Family ໜຶ່ງ. Family ຕົວນີ້ຈະເປັນຕົວທີ່ເຮົາແຕ້ມເມື່ອກີ້, ຖ້າເຮົາບໍ່ໄດ້ເຊັດຊື່ ແລ້ວເຮົາໂຫຼດເຂົ້າມາຢູ່ໃນ Project ມັນຈະເປັນ Family ຄືເກົ່າ. ສ່ວນຕົວ Material ຕົວນີ້ຈະເປັນການໃສ່ສີຂອງໄມ້. ເຮົາຄລິກໄປໃສ່ທາງຂ້າງຕົວນີ້ ແລ້ວຄລິກໄປໃສ່ຕົວ Create New Material. ເຮົາຈະຂຽນຕົວນີ້ເປັນ wood ເປັນໄມ້ເນາະ wood ແລ້ວມາຄລິກຕົວ open close access browser ຕົວນີ້ເປັນຕົວທີ່ເຮົາເລືອກສີຂອງໄມ້ ຄລິກໃສ່ຕົວ appearance library ຕົວນີ້ ມາເລືອກຄຳສັ່ງ wood ຄລິກໃສ່ wood ຕົວນີ້ ແລ້ວມາເລືອກສີຂອງໄມ້ວ່າເຮົາຈະຕ້ອງການສີໃດ. ສົມມຸດຂ້າພະເຈົ້າຕ້ອງການສີຕົວນີ້ ແລ້ວມາຄລິກໃສ່ ກໍຈະເຫັນວ່າສີມັນຢູ່ເບື້ອງນີ້ຢູ່ແລ້ວ ແລ້ວຄລິກໂອເຄ ຄລິກໂອເຄ. ດຽວນີ້ມັນຈະເປັນປ່າໄມ້ແລ້ວແມ່ນບໍ່? ນີ້ຈະເປັນປ່າໄມ້ ແລ້ວໄປເປີດຕົວນີ້ ໃຫ້ເປັນ realistic ປ່າໄມ້ຕົວນີ້ມັນເທັນຢູ່ແລ້ວ ແຕ່ມັນຍັງເປັນແກ້ວ. ສະນັ້ນ ວິທີແກ້ໄຂກໍຄື ແມ່ນເຮົາຕ້ອງໄປກວດເບິ່ງວ່າ ໂປຣໄຟລ໌ຕົວນີ້ເປັນໂປຣໄຟລ໌ຕົວທີ່ເຮົາແຕ້ມເມື່ອກີ້ຫຼືບໍ່. ຄລິກເຂົ້າໄປ ໃຫ້ຕົວນີ້ມາເຊັດຊື່ກ່ອນ ເຮົາຈຶ່ງຮູ້ວ່າໂປຣໄຟລ໌ຂອງເຮົາແມ່ນຊື່ຫຍັງ. ໄປ set as ເຂົ້າໄປທີ່ family ແລ້ວເຮົາຈະຂຽນຊື່ໃສ່ວ່າ ໃສ່ desktop ໄປແລ້ວກັນ ຂຽນວ່າ wood ກໍໄດ້. Wood save load into project ໄປເບິ່ງ 3D ເອົາ ຄລິກໃສ່ຕົວນີ້ຄືເກົ່າ ແລ້ວໄປ edit type ແລ້ວມາເລືອກຕົວນີ້ເປັນຕົວ wood ກໍຄືຕົວນີ້ ແລ້ວຄລິກໂອເຄ. ໂອເຄ ມັນຈະເປັນປ່າໄມ້ໃຫ້ເຮົາຢູ່ແລ້ວ. ເມື່ອກີ້ເຮົາໄປເລືອກເທັມເພລດ ມັນບໍ່ຖືກ ກໍເລີຍວ່າບໍ່ໄດ້. ຖ້າເຮົາຢາກໃຫ້ແຜ່ນໄມ້ຕົວນີ້ແລ່ນຕາມລົງນອນ ແມ່ນເຮົາຄລິກໃສ່ໄຟຕົວນີ້ ໄປ edit type ແລ້ວມາແປງຕົວນີ້ໃຫ້ເປັນ 5000 ແລ້ວໃສ່ຕົວນີ້ໃຫ້ເປັນ 150 ແລ້ວຄລິກໂອເຄ ມັນຈະປ່ຽນທັນທີໃຫ້ເຮົາ ກໍຄືມັນຈະປ່ຽນຄື ຈະປ່ຽນແບບນີ້ໃຫ້ເຮົາ. ເຮົາຢາກລອງຕັ້ງຄືເກົ່າ ເຮົາຄລິກໄປ edit type ຄືເກົ່າ ແລ້ວປ່ຽນຕົວນີ້ເປັນ 150 ຕົວນີ້ປະມານ 5000 ຄລິກໂອເຄ ປະມານນີ້ນະ. ແລ້ວວິທີມາປ່ຽນຝາຕົວນີ້ກໍຄືຄລິກເຂົ້າທີ່ຝາຕົວນີ້ ແລ້ວໄປເລືອກຢູ່ເໜືອ text property ຕົວນີ້ຈະເປັນ wall basic ແລ້ວເຮົາມາເລືອກເປັນ Stormfront ຕົວນີ້ຈະເປັນຝາໄມ້ຢູ່ແລ້ວ ເພາະວ່າເຮົາແກ້ໄຂມາແລ້ວ. ໂອເຄ ມັນຈະໄດ້ຢູ່ແລ້ວ. ຕົວນີ້ລົບຖິ້ມ ຊູມໄປເບິ່ງ. ໂອເຄ ຕົວນີ້ຈະເປັນຝາໄມ້ຕົວທີ່ເຮົາແຕ້ມເມື່ອກີ້ນີ້. ເຂົ້າໄປເບິ່ງຮູບດ້ານ ຄືດ້ານຂວາ S ໂອເຄ ຕົວນີ້ຈະເປັນຝາໄມ້. ໂອເຄ ຂອບໃຈຫຼາຍເນາະ.